ບາຍດີເນາະທຸກຄົນ, ຕອນນີ້ອອກມາຂ້າງນອກແລ້ວທຸກຄົນ, ກຳລັງລໍໝູ່ຢູ່. ຕອນນີ້ກຳລັງລໍໝູ່ຢູ່ເນາະ, ໝູ່ກຳລັງຍ່າງມາຢູ່ທຸກຄົນ, ກຳລັງວ່າຈະພາກັນໄປຖາມເບິ່ງຮ້ານດັດຟັນເນາະ, ພາໝູ່ໄປ ເພາະວ່າມື້ວານນີ້ເຮົາຈະອອກໄປເບິ່ງ ແຕ່ວ່າຝົນຕົກລັດທາງ. ກຳລັງຖາມໝູ່ຢູ່ນະຕອນນີ້. ເດ້ ຕອນນີ້ກຳລັງຍ່າງມາຕາມຫຼັງ. ຕອນນີ້ເຮົາຢູ່ເສັ້ນລາດພ້າວເນາະທຸກຄົນເນາະ ນີ້. ຕອນນີ້ເຮົາກຳລັງຈະຍ່າງໄປ. ຕອນນີ້ເຮົາກຳລັງຈະໄປໃສນີ້? ໂອ້ ໄປຮ້ານດັດຟັນ. ຕອນນີ້ກຳລັງເຮົາໄປ. ຕອນນີ້ຢູ່ໃນເສັ້ນໂຊກໄຊ ຖະໜົນໂຊກໄຊ ຍ່ານລາດພ້າວເນາະຕອນນີ້. ຄືເບິ່ງຮ້ານອັນດັດຟັນ ແຕ່ວ່າສ່ຽງເນາະ ເພາະວ່າເຮົາບໍ່ຮູ້ຮ້ານດັດຟັນ. ຕອນນີ້ກຳລັງສ່ຽງຍ່າງຫາຢູ່ເນາະທຸກຄົນເນາະ. ຕອນນີ້ ອ້າວ ຝົນຈະຕົກອີກຈັກບຸ. ຕອນນີ້ຮູ້ສຶກວ່າຝົນລົງເມັດເດ້ເນາະ ທາງນັ້ນມືດໆມາ ຮົ່ມກໍບໍ່ມີ ຮົ່ມກໍພັງຂາດໄປເບິດແລ້ວ. ຕອນນີ້ເຂົາບອກວ່າຢູ່ຊອຍນັ້ນ ຕອນນີ້ກຳລັງຕາມຫາຢູ່ເນາະ ແຕ່ວ່າເຮົາເບິ່ງໃນ ອໍ ກາງເກງເນາະ ຕົວລະ 100 ຈິງເຫຣອ? ອໍ ເນາະ. ຕອນເຮົາເບິ່ງຢູ່ຊອຍໃດປູ? ຢູ່ຊອຍໃດ? ຢູ່ຊອຍ 76 ເນາະ ຕອນນີ້. ລົມມາແລ້ວ ຄືຝົນຈະຕົກເນາະ ຊິທັນບໍ່? ຮົ່ມກໍບໍ່ໄດ້ເອົາມາ. ຕອນນີ້ເນາະ ຕອນນີ້ກຳລັງຍ່າງໄປ ກຳລັງຍ່າງໄປຢູ່. ຕອນນີ້ໂຊກໄຊ 76. ເບິ່ງຕາມ Google Map ເນາະ ກ່ອນຈະມາ. ຮອດແລ້ວບໍ່ນີ້? ເຖິງແລ້ວເຫຣອ? ອໍ ຮອດແລ້ວ. ໂອ້ ຢູ່ຊອຍ 76 ຕາມຫາຮ້ານດັດຟັນ. ເຈີແລ້ວ ຊອຍ 76 ຮ້ານດັດຟັນ. ນີ້ເຫຣອປູ? ທຳຟັນ. ນີ້ມາເຖິງແລ້ວ. ຈັ່ງໃດ ຈັ່ງໃດປູ ດັດບໍ່? ອອກມາຈາກຮ້ານດັດຟັນແລ້ວ. ສອບຖາມຂໍ້ມູນຕ່າງກັນຫຼາຍເນາະ ຈາກຢູ່ບ້ານ ຢູ່ທີ່ລາວຕ່າງກັນຫຼາຍ ລາຄາຕ່າງກັນ. ຢູ່ນີ້ກໍຄື 40,000 ເນາະ ຢູ່ນີ້ 40,000 40,000 ແລ້ວກໍຈ່າຍກ່ອນ ຈ່າຍກ່ອນ 5,000 5 ເດືອນແລກ. 5 ເດືອນແລກຈ່າຍກ່ອນ 5,000. ໄປຟັງໝໍເວົ້າກັນ ໄປຟັງໝໍເວົ້າກັນ ຖອດໃຈເດ້ ຖອດໃຈແລ້ວ. ເປັນຈັ່ງໃດ? ມັນສູງປິດວິວເລີຍເນາະ ສຳລັບເຮົາເນາະ ສຳລັບເຮົາ. ຄັນແບບອັນເປັນໄຊນະ 200,000 ໂອ້ ໄມ່ກໍ ແຕ່ວ່າ ອັນເຮັດໄຊ 200,000 40,000 ຍັງບໍ່ພໍ ດັດແລ້ວຍັງບໍ່ລວມຣີເທນເນີອີກ. ເອີ ບໍ່ລວມເນາະ. ເອີ ກວດ ບໍ່ລວມທຸກຢ່າງ ກໍຄືອັນຕ້ອງເສຍຍ່ອຍອີກເນາະ ປະມານເພື່ອນແລ້ວ ເຮັດແລ້ວເບິດປະມານຢູ່ 50,000 ກວ່າ ໆເນາະ. ຈັ່ງໃດ ແຕ່ວ່າ ທ້ໍເຫຼືອເກີນ. ເອີ ແຕ່ວ່າບາງອັນຄລີນິກກະຈ່າຍກ່ອນເທົ່າໃດ 5,000 ຫຼືວ່າ 7,000 ເດືອນຕໍ່ໄປກໍເດືອນລະພັນເນາະ. ແຕ່ວ່າອັນນີ້ 5 ເດືອນແລກເພິ່ນກໍເອົາ ຄືຢູ່ຝັ່ງລາວນີ້ກໍຄືຈ່າຍກ່ອນ 2,000 3,000 ເນາະ ບາງຄລີນິກເນາະ ແລ້ວກໍເດືອນຕໍ່ໄປກໍເພິ່ນເອົາ 500 ຫຼືວ່າ 600 ບາດຕໍ່ເດືອນເນາະ ແຕ່ວ່າມັນກະດົນ ແຕ່ວ່າເຂົາຈັດກະງາມຢູ່ເລີຍເນາະ ລາຄາມັນກະອັນນັ້ນ ປ້າຢູ່ນີ້ນະ ຫຼືວ່າເປັນໃນຄລີນິກບໍ່? ມັນແພງຢູ່ແລ້ວເນາະ ກະ 40,000 ຢູ່ແລ້ວແຫຼະ 40,000 ຫາ 30,000. ແຕ່ລະຄລີນິກມັນກະບໍ່ຄືກັນ ບາງບ່ອນ ຄືກັນເນາະ ບາງບ່ອນກະ 30,000 30,000 ພັນເທົ່າກັບເຂົາແລ້ວ. ອັນນີ້ກໍຄືຈະບໍ່ໄດ້ຕໍ່ແລ້ວ ສູ້ລາຄາບໍ່ໄຫວຈ້າ ສູ້ບໍ່ໄຫວເນາະ ສູ້ບໍ່ໄຫວ ຄືຈະໄດ້ກັບເມືອອັນນັ້ນຢູ່ບ້ານນັ້ນແຫຼະທຸກຄົນເອີຍ ຄັນເຫັນແບບວ່າຢູ່ບ້ານດຸໆ ກະຖືວ່າເມືອໄກເນາະ ເມືອໄກ ໂອ້ ທຸກຄົນເອີຍ ຫຼືວ່າເຮົາຈະໄປບ່ອນໃໝ່ກໍໜ້າຈະຄືກັນ ແຕ່ວ່າເພິ່ນຈະເອົາແບບວ່າເດືອນຕໍ່ໄປກໍເດືອນລະພັນເນາະ ອັນນີ້ 5 ເດືອນແລກເພິ່ນເອົາ 5,000 ເລີຍເນາະ. ແມ່ນ 5 ເດືອນແລກເນາະ. ຕອນນີ້ກັບມາແລ້ວເນາະ ຕອນນີ້ຖາມໝໍແລ້ວກະ ຈະໄດ້ປູຖາມໝໍແລ້ວກະ ພໍໄປຕໍ່ໄດ້ບໍ່? ພໍໃຈເດ້ ພໍໃຈເນາະ ຝົນກໍຊິຕົກ ລົມກໍມາບາດນີ້. ເອົາ ທຸກຄົນ ອັນນີ້ກະກັບມາຮອດຫ້ອງບ່ອນພັກແລ້ວເນາະທຸກຄົນເນາະ ພາໝູ່ໄປຕາມຫາຄລີນິກຈັດຟັນໃນເຂດລາດພ້າວນີ້ເນາະ ມັນກໍມີຫຼາຍຄລີນິກທຸກຄົນເນາະ ຄລີນິກທີ່ໄປກໍເປັນຄລີນິກບໍ່ໃຫຍ່ປານໃດເນາະທຸກຄົນ ແຕ່ວ່າຄືສາວສີເວົ້າຫັ້ນແຫຼະ ລາຄາກໍຄື 40,000 ເນາະ ອັນຄັ້ງແລກກໍຈ່າຍ 5,000 ແລ້ວກໍ 5 ເດືອນແລກກໍຈ່າຍຄັ້ງລະ 5,000 ເນາະ ເດືອນຖັດໄປຈັ່ງເອົາເດືອນລະ 1,000 ເນາະ ແຕ່ວ່າບາງບ່ອນເພິ່ນກໍອາດຈະ 5,000 ເນາະ ອັນຈ່າຍທຳອິດ ເດືອນຕໍ່ໄປເພິ່ນກໍເກັບແຄ່ເດືອນລະພັນຫັ້ນນະທຸກຄົນ ແຕ່ອັນນີ້ມັນ 5 ເດືອນແລກເພິ່ນຕ້ອງຈ່າຍ 5,000 ກໍເລີຍແບບ ໝູ່ເຂົາເຈົ້າກໍເລີຍບໍ່ໄຫວເນາະ ຄັນວ່າແບບເດືອນຖັດໄປເດືອນລະພັນໃຄແດ່ເນາະ ໝູ່ເຂົາເຈົ້າກໍຢາກມາຢູ່ພີ້ ແຕ່ວ່າຂອງສາວສີຍັງຢູ່ຝັ່ງລາວຢູ່ເລີຍເນາະທຸກຄົນເນາະ ຄັນແບບອັນຄົບຮອບທີ່ວ່າເພິ່ນນັດອີ່ຫຍັງກະໜ້າຈະໄດ້ກັບໄປເນາະ ກັບໄປກະກັບໄປໃນຊ່ວງທີ່ອັນເພິ່ນຢຸດຮ້ານໃຫ້ເນາະ ກໍຄືເດືອນໜຶ່ງອະ ເພິ່ນກໍຈະຢຸດໃຫ້ຢູ່ສອງມື້ເນາະທຸກຄົນ ສອງມື້ນັ້ນເຮົາກໍເລືອກເອົາເນາະວ່າຈະຢຸດອັນວັນທີໃດເນາະ ເຮົາກໍເລືອກເອົາມື້ທີ່ໝໍນັດຫັ້ນແຫຼະ ສອງມື້ກໍຄືໄປກັບຫັ້ນນະທຸກຄົນເນາະ ກໍຄືມາຕໍ່ຢູ່ພີ້ເຮົາກໍ ເວົ້າເລື່ອງວ່າມັນກໍຍາກເນາະທຸກຄົນເນາະ ເພາະວ່າຢູ່ພີ້ມັນກະຄ່ອນຂ້າງແພງແດ່ເນາະ ກະເບິ່ງໝູ່ເຂົາເຈົ້າອັນນັ້ນໄປກ່ອນເນາະ ຂອງສາວສີນັ້ນ ມັນບໍ່ແພງປານໃດເນາະທຸກຄົນເນາະ ຢູ່ຝັ່ງລາວມັນແບບນິດໆໜ້ອຍໆ ຄືເຮົາກະແບ່ງໃນສ່ວນທີ່ແບບວ່າເຮົາໃຊ້ຈ່າຍແບບອັນນັ້ນນະ ທີ່ຈິງແບບບໍ່ມີ ບໍ່ຕ້ອງດັດຈັ່ງຊີ້ນະທຸກຄົນ ກໍຄືແບບມັນອັນໜ້ອຍດຽວໜຶ່ງຂອງສາວສີເນາະ ແຄ່ຢາກອັນຈັດໃຫ້ມັນເຂົ້າທີ່ເຂົ້າທາງມັນໜ້ອຍດຽວເນາະ ບໍ່ເກີນແບບປີສອງປີມັນກະໂອເຄແລ້ວແຫຼະເພິ່ນວ່າເນາະ ແລ້ວກະມັນບໍ່ຍາກເນາະ ມັນບໍ່ໄດ້ເສຍຫຼາຍດອກທຸກຄົນເອີຍ ຢູ່ຝັ່ງລາວເພິ່ນກະບອກແລ້ວ ກໍເລີຍແບບອັນນັ້ນຫັ້ນນະ ຂອງສາວສີນະ ຄັນແບບເປັນສີ່ຫ້າໝື່ນ ແບບເປັນແສນອີ່ຫຼີ ສາວສີກະບໍ່ມີເງິນດັດດອກເນາະທຸກຄົນເນາະ ບໍ່ມີເງິນດັດ ຄືແບບຢູ່ລາວຄືເຫັນແບບລາຄາມັນໂອເຄພໍໄປໄດ້ຫັ້ນນະ ຄັນມັນແພງເຖິງຂະໜາດນັ້ນ ສາວສີກະບໍ່ນັ້ນດອກເນາະ ເພາະວ່າມັນ ສາວສີເອງກະບໍ່ໄດ້ມີອັນເງິນເຖິງຂະໜາດນັ້ນເນາະ ອັນນີ້ກໍຄືແບບ ເຮົາກໍເອົາໃນສ່ວນທີ່ໃຊ້ຈ່າຍສິ້ນເປືອງຂອງເຮົາ ໄປໃສ່ໃນຈຸດນີ້ ຄືແບບເປັນກຳລັງໃຈໃຫ້ຕົວເອງວ່າໄດ້ກັນເນາະ ເພື່ອເປັນກຳລັງໃຈໃຫ້ຕົວເອງເນາະ ຄືແບບວ່າເຮົາກໍ ໜີ້ສິນເຮົາກໍຫຍັງເຄຍຫຍັງເບິດແລ້ວເນາະ ມີແຕ່ຫາເງິນເພື່ອເປົ້າໝາຍເຮົາ. ອັນນີ້ກໍໃນສ່ວນທີ່ແບບເປັນກຳລັງໃຈໃນການທຳງານແຄ່ນັ້ນເອງເນາະທຸກຄົນເນາະ ມັນກໍບໍ່ແມ່ນອັນຟຸມເຟືອຍປານໃດດອກເນາະທຸກຄົນເນາະ. ບາງຄົນກໍອາດຈະຄິດໃຫ້ໄປອີກແບບໜຶ່ງເນາະທຸກຄົນ ໂອ້ ບໍ່ມີເງິນກໍແຮ່ງດັດຈັ່ງຊີ້ນະ ຄືຕັດກະແຍກໄດ້ຫັ້ນນະທຸກຄົນ ແຍກໄດ້ແບບວ່າໃນສ່ວນທີ່ຈ່າຍໄປອັນນີ້ ສ່ວນເກັບເຮົາກໍເກັບຢູ່ແລ້ວ ບໍ່ໄດ້ໄປຟຸມເຟືອຍແບບນັ້ນດອກເນາະ. ຟຸມເຟືອຍກະບໍ່ເປັນຫຍັງດອກເນາະ ລູກເຕົ້າກໍຍັງບໍ່ມີ ກໍຄິດແບບນັ້ນເນາະທຸກຄົນ. ເອົ້າ ກະມີແຕ່ຊ່ຳນີ້ເນາະທຸກຄົນ ສາວສີກໍຈະໄປທຳງານແລ້ວແຫຼະເນາະ ສຳລັບອັນນີ້ນະ ແຕ່ລາຄາຢູ່ພີ້ກໍຮູ້ໆກັນຢູ່ແລ້ວເນາະທຸກຄົນ ດັດຟັນຫັ້ນນະ 30,000 ຫາ 40,000 ເນາະ ກະໂອເຄຢູ່ ແບບ 30,000 40,000 ກວ່າ ເຮົາບໍ່ໄດ້ຈ່າຍທີດຽວເນາະ ແຕ່ວ່າບາງຄລີນິກເພິ່ນກໍເກັບ 5 ເດືອນແລກ ມັນແພງໄປ ເຮົາກໍຕ້ອງໄປຫາບ່ອນໃໝ່ເນາະ. ນັ້ນແຫຼະ ກໍຕາມຫາ ອັນນີ້ກໍເສີດໃນ Google Map ເນາະວ່າບ່ອນໃດໃກ້ສຸດ ແຕ່ວ່າແຖວນີ້ມັນກໍຫຼາຍຢູ່ ແຕ່ວ່າເຮົາຍັງບໍ່ມີເວລາເນາະ ຕອນຍັງບໍ່ໄດ້ເຂົ້າງານ ເຮົາກໍອາດຈະຍ່າງໄປເບິ່ງຢູ່ ຂີ່ລົດໄປເບິ່ງຢູ່ເນາະ ນັ້ນແຫຼະ. ອັນນີ້ກໍຈະໄປທຳງານເນາະທຸກຄົນເນາະ ຝາກເປັນກຳລັງໃຈໃຫ້ເດີ ກົດໄລ ກົດແຊ ກົດຕິດຕາມເນາະ ເພື່ອບໍ່ພາດຄລິບໃໝ່ໆ ເພື່ອເປັນກຳລັງໃຈໃຫ້ສາວສີເນາະ. ຄລິບນີ້ກໍໄປແລ້ວ ບາຍບາຍ ສະບາຍດີເດີ.